ເຫັນເສັ້ນທາງແລ້ວກັນເນາະ. ຄັນເຂົາເອົາມາເວົ້າກໍວ່າຫາວ່າເຂົານັ້ນໃສ່ຮ້າຍປ້າຍສີນະ, ຄັນເຂົາບໍ່ເວົ້າກໍນອນຕາກຂາຕາກຫຳຢູ່ໃນຫ້ອງແອ ບໍ່ເບິ່ງນະ ວ່າປະຊາຊົນລຳບາກເທົ່າໃດ. ອັນນີ້ມັນໃນເມືອງເດ້ນີ້ນະ. ຄິດວ່າທາງຄົນທ່ຽວ ຫຼື ທາງຄວາຍທ່ຽວລະ? ຖ້າຄົນບໍລິຫານນະ ຖ້າເຫັນປະຊາຊົນສ່ອງແສງ ຫຼື ເຫັນປະຊາຊົນເອົາມາເວົ້າ ກໍຟ້າວລົງໄປສ້ອມແປງນະ ເພື່ອຄົນທີ່ເຂົາເດືອດຮ້ອນຈະໄດ້ໄປມາສະດວກ. ບໍ່ວ່າຄົນເຈັບຄົນເປັນ ກ່ອນຈະໄປຮອດໂຮງໝໍ ແທບຈະຕາຍຢູ່ກາງທາງກ່ອນ ເພາະວ່າເບິ່ງນີ້ນະ ເສັ້ນທາງເປັນແບບນີ້ນະ. ຖ້າພໍເຂົາເວົ້ານັ້ນ ກໍຫາວ່າເຂົານັ້ນໃສ່ຮ້າຍປ້າຍສີນະ. ເພາະສະໝອງເຂົາກິນໝາຫຼາຍເດ້ ກໍເລີຍຮູ້ແຕ່ວ່າເຮົາຮ້ອນ ບັດນັ້ນຫັ້ນ ປັ່ນປ່ວນໄປໂລດແຫຼະ ອັນສະໝອງຫັ້ນ ຄວາຍ.